ນ້ອງສາວແຕ໋ວອີ່ດີນີ້. ໂດຍ. ເປັນນ້ອງ ນ້ອງແບບໃດອີ່ຫຼ້າ? ນ້ອງແທ້ນັ້ນແຫຼະ. ນ້ອງແທ້ໆເລີຍບໍ່? ໂດຍ. ເປັນພໍ່ຫັ້ນຄົນລະພໍ່ ແມ່ດຽວກັນ. ອໍ ແມ່ດຽວກັນແຕ່ຄົນລະພໍ່. ໄປຖາມມາແບບວ່າ ໂອ້ ນ້ອງສາວແຕ໋ວເນາະ. ເບິ່ງໝ່ອງໃດກໍແຮ່ງຄືບັດນີ້ເນາະ. ເບິ່ງແຮ່ງຄືກັນລະບັດນີ້. ຕະກີ້ວ່າບໍ່ແມ່ນນ້ອງສາວແຕ໋ວໂລດ ກໍຍັງອີກແບບໜຶ່ງພີ່ນ້ອງເອີຍເນາະ. ບັດເພາະວ່ານ້ອງສາວແຕ໋ວບັດເບິ່ງໝ່ອງໃດກໍຄືໄປເບິດບາດນີ້ ຈະຄ້າຍສະໄໝກັນຫັ້ນນະ. ມີແຕ່ເຮົາກໍມາຖາມໄຖ່ເບິ່ງພີ່ນ້ອງເອີຍເນາະ ເປັນນ້ອງກັນແທ້ຈິງບໍ່ ຫຼືວ່າແນວໃດ. ລອງເລົ່າເລື່ອງລາວສູ່ຟັງເບິ່ງຢູ່ລະ ແບບວ່າກ່ອນເພິ່ນໄປຢູ່ພຸ້ນນະ ເປັນແນວໃດຊະ ທີ່ໄປທີ່ມາແຕ່ເລີ່ມຕົ້ນຫັ້ນນະ? ທີ່ໄປທີ່ມາລະ ຕອນເຮົາ ແບບວ່າ ຊິໄປຢູ່ຫັ້ນນະ ແບບວ່າບໍ່ໄດ້ຢູ່ນຳກັນນະ ສາເຫດທີ່ບໍ່ໄດ້ຢູ່ນຳກັນຊີ້ນະ. ສາເຫດທີ່ບໍ່ໄດ້ຢູ່ນຳກັນກະ ລາວກະໄປເອົາຜົວແລ້ວ ບັດນີ້ຮີດຂອງນ້າບ່າວຫັ້ນນະ ຕ້ອງຈ້ຳຂຶ້ນຈ້ຳລົງຫັ້ນນະ ແບບຄືຕ້ອງຂອບທີ່ໃນເຮືອນຫັ້ນ. ອໍ ເພິ່ນສົມມຸດມານະພີ່ນ້ອງເນາະວ່າ ສົມມຸດວ່າໃຫ້ເຈົ້າມາຢູ່ນຳສາວແຕ໋ວຊີ້ນະ ເຈົ້າຊິເມືອບໍ່? ບໍ່. ບໍ່ເມືອ. ໂດຍ. ພີ່ນ້ອງເອີຍເນາະ ແຕ່ວ່າເຮົາກໍຍັງບໍ່ໄດ້ຖາມສາວແຕ໋ວ ສົມມຸດວ່ານ້ອງເພິ່ນຊິເມືອຢູ່ນຳນີ້ ເພິ່ນຊິວ່າແນວໃດຊີ້ນະ. ເຮົາກໍ ອັນນີ້ຖາມລອງເບິ່ງຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າໃນສ່ວນໂຕເຈົ້ານະ ແມ່ນບໍ່ເມືອເນາະ. ໂດຍ. ອໍ ເປັນຫຍັງຈັ່ງວ່າບໍ່ຢາກເມືອ? ຢູ່ນີ້ກໍມ່ວນແລ້ວ. ຮະ? ຢາກຢູ່ນີ້ຫັ້ນນະ ຢູ່ນຳ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ໜ້າບ້ານເຮືອນຊານຂອງທາງນ້ອງລຳຄານ ພີ່ນ້ອງເອີຍ. ໂອ້ ບາດນີ້ປະຕູເລົ້າຄືເປີດຈ່າງປ່າງຢູ່ບາດນີ້. ຮະ ນ້ອງ ມີຄົນມາອັນຂຶ້ນບໍ່? ຮະ? ຂຶ້ນກໍຂຶ້ນ. ຮະ? ຂຶ້ນກໍຂຶ້ນ. ບໍ່ ອັນເລົ້ານະຄືເປີດນະ ເລົ້າໃຜນະ? ເລົ້ານ້ອງນີ້ ແຫຼະ. ເລົ້າເຈົ້າ? ແຕ່ນ້າບ່າວແປງ. ເພິ່ນແປງບໍ່? ເພິ່ນຊິເອົາເຂົ້າມາບໍ່? ນຶກວ່າ ຫ້ວຍ ເລົ້າຄືເປີດຄັກແທ້ເນາະ ນຶກວ່າຄົນຂຶ້ນໄປງັດເນາະ. ໄປງັດກໍບໍ່ໄດ້ເອົາຫຍັງດອກ. ບໍ່ມີເຂົ້າບໍ່? ມີແຕ່ເລົ້າເປົ່າຊື່ໆ. ເອົາ ສະບາຍດີເດີນ້ອງເດີ ສະບາຍດີທາງນ້ອງລຳຄານ ພີ່ນ້ອງເອີຍເນາະ. ເອີ້ນຊື່ເພິ່ນແບບນີ້ແຫຼະພີ່ນ້ອງເອີຍເນາະ. ມັນຄຸ້ນເຄີຍແຫຼະ ວ່າຊັ້ນກໍໄດ້ ໄດ້ບໍ່? ອາກາດໜາວເນາະ. ໂດຍ. ມານັ່ງນີ້ກ່ອນ ນີ້ ມານັ່ງຢູ່ນີ້ກໍໄດ້ນີ້. ຂຶ້ນໄປທາງເຮືອນກໍຈັກຊິແນວໃດພີ່ນ້ອງເນາະ ກໍບໍ່ໄດ້ມີຫຍັງຫັ້ນເດເນາະ ມີແຕ່ໄມ້ແຕ່ຕອກຊື່ໆ. ຄວາມກວ້າງຂອງເຮືອນເຈົ້ານີ້ຈັກແມັດນີ້ລະ? ບໍ່ຮູ້ ນ້າບ່າວເຮັດເນາະ. ເບິ່ງໄລ່ເບິ່ງກ່ອນ ສົມມຸດວ່າໃສ່ຜ້າກະຕາດເນາະ ຢູ່ທາງນີ້ນະປະມານ 5 ເນາະ 5 ແຜ່ນ 5 ແຜ່ນ ເອີຍ ສີ່ບໍ່ ສີ່ແຜ່ນກໍໜ້າຈະພໍ ແປດ ຂ້າງຫຼັງນະກໍປະມານສາມ ປະມານ 10 ກວ່າແຜ່ນ 10 ປາຍແຜ່ນກໍໜ້າຈະພໍຢູ່ ແປດ ເກົ້າ 10 11 12 ດຽວໄລ່ເບິ່ງໃໝ່ກ່ອນ ຂ້າງນີ້ສີ່ເປັນແປດເນາະ ແປດ ເກົ້າ 10 11 12 13 14 15 15 ແຜ່ນ ປະມານ 15 ແຜ່ນພີ່ນ້ອງເອີຍເນາະ. 15 ແຜ່ນນີ້ຈະພໍດີເລີຍ 12 ແຜ່ນນີ້ບໍ່ພໍ. ດຽວກ່ອນ ໃຄຢູ່ດອກ ນັ່ງໃກ້ແດດກໍມັນອຸ່ນແດ່ເນາະ. ມີຜູ້ໃດມາຫາແດ່ມື້ນີ້ນ້ອງ? ແມ່ບຸນມາຫາ. ແມ່ບຸນ. ໂດຍ. ໂອ້ ໂດຍ ເພິ່ນມາຫຼິ້ນນຳບໍ່ ຫຼືວ່າແນວໃດ? ໂດຍ. ມີຂ່າວດີບໍ່? ຮະ? ເອົ້າ. ໂດຍ. ມີຂ່າວດີຫຍັງເຮີ້ຍນະ? ຮະ? ແລ້ວແມ່ບຸນເອົາມາໃຫ້ຊີ້ນ ຮະ? ຊີ້ນແຫ້ງ. ຂ່າວດີເລື່ອງຫຍັງແດ່? ເພິ່ນມາແຈ້ງຂ່າວຫຍັງແດ່ມື້ນີ້? ບໍ່ມີ ບໍ່ມີບໍ່? ນຶກວ່າມີ ນຶກວ່າມີຂ່າວດີ ກຳລັງຊິດີໃຈນຳຊະດອກເນາະ. ເພິ່ນກຳລັງເຂົ້າມາຕະບິດບໍ່? ສອງເທື່ອແລ້ວ. ແມ່ນບໍ່? ໂດຍ ໂອ້ ເພິ່ນເຄີຍເຂົ້າມາຫາເຈົ້າບໍ່? ໂດຍ. ໂອ້ ແຕ່ກ່ອນເພິ່ນກໍເຄີຍມາຕິລະ? ໂດຍ. ເພິ່ນເຂົ້າມາແຕ່ເຫິງປານໃດແຕ່ກ່ອນ? ປີກາຍນີ້. ແຕ່ປີກາຍນີ້ພຸ້ນ? ໂດຍ. ແຕ່ປີກາຍນີ້ເນາະ. ໂດຍ. ເພິ່ນເຂົ້າມາແຕ່ປີກາຍນີ້ ແຕ່ວ່າເພິ່ນກຳລັງໄດ້ເຂົ້າມາອີກປີນີ້ເນາະ. ໂດຍ. ໂອ້ ໂດຍ ເບິ່ງ ນັ່ງກ່ອນ ບໍ່ຊັ້ນກໍໄດ້. ມື້ນີ້ກໍມານັ່ງໂອ້ນັ່ງລົມກັບນ້ອງເພິ່ນຄືເກົ່າ ກັບນ້ອງລຳຄານ ພີ່ນ້ອງເອີຍເນາະ. ຫຼັງຈາກທີ່ມາມື້ນັ້ນ ພີ່ນ້ອງເອີຍເນາະ ມາມື້ຈັກມື້ວະເນາະ 2 ວັນ 2 ວັນກ່ອນນີ້ແຫຼະເນາະ. ບ່າວເຂົ້າມາມື້ນັ້ນນະ ພີ່ນ້ອງເອີຍ. ນ້າບ່າວບໍ່ໄດ້ຢູ່ບໍ່ມື້ນີ້? ບໍ່ໄດ້ຢູ່ ນ້າບ່າວຢູ່ນາ. ເພິ່ນຢູ່ນາ? ໂດຍ. ອໍ ເພິ່ນໄປນາ. ນ້ອງກໍໄປແລ້ວ ແຕ່ແມ່ບຸນມາແລ້ວ ເຂົາໂທມານະ ຫານ້ອງ ແລ້ວນ້ອງກໍໄດ້ເມືອ. ເພິ່ນຍັງບໍ່ແລ້ວເຂົ້າບໍ່ ຫຼືວ່າໃດໆ? ແລ້ວແລ້ວ. ແລ້ວເຂົ້າແລ້ວເນາະ. ໂດຍ. ຊິຂົນເຂົ້າມາບາດນີ້ນະ ບໍ່? ຊິຂົນເຂົ້າ ແກ່ເຂົ້າເຂົ້າມາຊິບໍ່? ໂດຍ. ເພິ່ນກໍອອກໄປໄຮ່ໄປນາຢູ່ ພີ່ນ້ອງເອີຍ ແຕ່ວ່າເຂົ້າມາເນາະ ທາງເພິ່ນເຂົ້າມາ ທີ່ວ່າເຂົ້າມາມື້ນັ້ນ ພີ່ນ້ອງເອີຍເນາະ ແຕ່ວ່າກໍຍັງບໍ່ທັນໄດ້ຮູ້ນຳນ້ອງເພິ່ນດອກ ພີ່ນ້ອງເອີຍ ເລື່ອງອັນວ່າເປັນນ້ອງສາວແຕວຫັ້ນນະ ແຕ່ຮູ້ນຳບ່າວຄຳ ເພິ່ນມານຳກັນຢູ່ ແຕ່ວ່າຫາກມື້ນັ້ນນະ ເພິ່ນເຂົ້າມາຖາມໄຖ່ແລ້ວວ່າເປັນນ້ອງສາວແຕວ ຄືບ່າວກໍບໍ່ຮູ້ເນາະ. ຍັງບໍ່ໄດ້ຖາມເລິກເຖິງຂະໜາດນັ້ນເທື່ອນະ ພີ່ນ້ອງເອີຍເນາະ. ບາດນີ້ໄດ້ຍິນບ່າວຄຳວ່າເປັນນ້ອງສາວແຕວວ່າຊັ້ນ ເອົ້າ ແມ່ນອີ່ຫຼີບໍ່? ໂດຍ. ເປັນນ້ອງສາວແຕວອີ່ຫຼີນີ້? ໂດຍ. ເປັນນ້ອງ ນ້ອງແບບໃດອີ່ລະ? ນ້ອງແທ້ນັ້ນແຫຼະ. ນ້ອງແທ້ໆເລີຍບໍ່? ໂດຍ. ເປັນພໍ່ຫັ້ນຄົນລະພໍ່ ແມ່ດຽວກັນ. ອໍ ແມ່ດຽວກັນແຕ່ຄົນລະພໍ່. ໂດຍ. ໂອ້ ພໍ່ນີ້ ພໍ່ເຈົ້ານີ້ ທີ່ວ່າໄປເອົາເມຍຢູ່ບ້ານອື່ນຊີ້ແມ່ນບໍ່? ຜູ້ນັ້ນບໍ່? ໂດຍ. ທີ່ວ່າລາວໄປເອົາເມຍຢູ່ໃສເກາະ? ເອົາເມຍຢູ່ບ້ານດົງຢາງຫັ້ນແຫຼະ. ໄປເອົາຢູ່ບ້ານດົງບັກຢາງນີ້? ໂດຍ. ພໍ່ທີ່ວ່າຢູ່ບ້ານດົງບັກຢາງຕອນນີ້ ທີ່ວ່າເພິ່ນເຮັດເຮືອນເຮັດຊານໃຫ້ນັ້ນບໍ່? ໂດຍ. ແມ່ນບໍ່? ໂດຍ. ເປັນແນວນັ້ນຊະເນາະ ພີ່ນ້ອງເອີຍ. ຖາມໄປຖາມມາແບບວ່ານ້ອງສາວແຕວເນາະ. ເບິ່ງໝ່ອງໃດກໍແຮງຄືບາດນີ້ເນາະ. ເບິ່ງແຮງຄືກັນລະບາດນີ້. ຕະກີ້ວ່າບໍ່ແມ່ນນ້ອງສາວແຕວໂລດ ກໍຍັງອີກແບບໜຶ່ງ ພີ່ນ້ອງເອີຍເນາະ. ບັດເພາະວ່ານ້ອງສາວແຕວ ບັດເບິ່ງໝ່ອງໃດກໍຄືໄປເບິດບາດນີ້ ຈະຄ້າຍສະໄໝກັນຫັ້ນນະ. ມີແຕ່ເຮົາກໍມາຖາມໄຖ່ເບິ່ງ ພີ່ນ້ອງເອີຍເນາະ ເປັນນ້ອງກັນແທ້ຈິງບໍ່ ຫຼືວ່າແນວໃດ. ລອງເລົ່າເລື່ອງລາວສູ່ຟັງເບິ່ງຢູ່ລະ ແບບວ່າກ່ອນເພິ່ນໄປຢູ່ພຸ້ນນະ ເປັນຈັ່ງໃດຊະ ທີ່ໄປທີ່ມາແຕ່ເລີ່ມຕົ້ນນະນະ? ທີ່ໄປທີ່ມາລະ ຕອນເຮົາ ແບບວ່າ ຊິໄປຢູ່ຫັ້ນນະ ແບບວ່າບໍ່ໄດ້ຢູ່ນຳກັນນະ ສາເຫດທີ່ບໍ່ໄດ້ຢູ່ນຳກັນຊີ້ນະ. ສາເຫດທີ່ບໍ່ໄດ້ຢູ່ນຳກັນ ກະລາວກະໄປເອົາຜົວແລ້ວ ບາດນີ້ຮີດຂອງນ້າບ່າວຫັ້ນນະ ຕ້ອງຈ້ຳຂຶ້ນຈ້ຳລົງຫັ້ນນະ ແບບຄືຕ້ອງຂອບທີ່ໃນເຮືອນຫັ້ນ. ອໍ ສົມມຸດວ່າຜູ້ໃດຜູ້ໜຶ່ງນະ ຄົນໃນເຮືອນຊີ້ບໍ່? ໂດຍ. ຜູ້ໃດຜູ້ໜຶ່ງຄົນໃນເຮືອນນີ້ໄປມີຄອບຄົວ. ໂດຍ. ແລ້ວອອກໄປແລ້ວຊີ້ບໍ່? ໂດຍ. ແລ້ວອອກຄອບຄົວໄປໄດ້ ບໍ່ສາມາດກັບມາໄດ້ຊີ້ບໍ່ ຫຼືວ່າໃດໆ? ກັບໃຫ້ມາໄດ້ ແຕ່ ແຕ່ເຮົາຕ້ອງໄດ້ຈ້ຳ. ໂດຍ. ຈ້ຳຮີດ ຂຶ້ນເຮືອນບໍ່ໄດ້ ຖ້າບໍ່ໄດ້ແຕ່ງຫັ້ນນະ. ຖ້າບໍ່ໄດ້ແຕ່ງແລ້ວຂຶ້ນເຮືອນບໍ່ໄດ້. ຂຶ້ນເຮືອນບໍ່ໄດ້ອີກ. ມີຜີ ແບບມັນຜິດຜີຫັ້ນນະ. ມາບໍ່ໄດ້ເນາະ. ໂດຍ. ໂອ້ ເພາະວ່າຄືທາງບ້ານນີ້ເພິ່ນ ຢູ່ທາງບ້ານນີ້ ທາງບ້ານເຈົ້າເພິ່ນຖືຮີດ ຖືຜີຊີ້ບໍ່? ໂດຍ. ໂອ້ ແບບວ່າ ຖ້າໃນກໍລະນີ ສົມມຸດເນາະ ສົມມຸດເປັນສະແຕວນີ້ແຫຼະເນາະ ເພາະວ່າລາວເປັນຄົນມີຄອບຄົວເນາະ ລາວກໍເປັນຄົນມີຄອບຄົວ ແລ້ວກໍທີ່ວ່າລາວໄປມີຄອບຄົວ ແລ້ວກໍອອກໄປສ້າງຄອບຄົວໃໝ່ເນາະ ອອກໄປສ້າງຄອບຄົວແຫຼະ ຄັນຄືຊິກັບມາຢູ່ເຮືອນນີ້ກໍຕ້ອງໄດ້ເສຍຮີດຊະກ່ອນ ຈຶ່ງມາຢູ່ໄດ້ຊີ້ບໍ່? ແມ່ນ. ອໍ ຕ້ອງໄດ້ຈ້ຳຮີດ ຈ້ຳຮີດຊະກ່ອນ. ໂດຍ. ອໍ ຈ້ຳນີ້ຕ້ອງຈ້ຳຊື່ໆວ່າ ມີຫຍັງແດ່ຈ້ຳຮີດ? ເອົາ ມີງົວ. ມີງົວ? ໂດຍ. ງົວເປັນໂຕເລີຍ? ໂດຍ. ວ້າ ມີງົວມີໝູຊີ້ບໍ່? ມີແຕ່ງົວ ງົວນ້ອຍກໍໄດ້. ອໍ ຕ້ອງໄດ້ເຮັດເນາະ. ໂດຍ. ຖ້າເຮົາເຮັດກໍຖືວ່າໄດ້ເນາະ. ໂດຍ. ມາໄດ້. ໂດຍ. ແບບນີ້ພີ່ນ້ອງເອີຍເນາະ ຖ້າວ່າເຮົາບໍ່ເຮັດຮີດກໍຖືວ່າຜິດຮີດເພິ່ນນະ ວ່າແລ້ວກັນເນາະ. ໂດຍ. ແລະເຈົ້າຄິດຈັ່ງໃດຊະ? ຊິວ່າຈັ່ງໃດເນາະ ພີ່ນ້ອງເອີຍເນາະ ແບບວ່າມີ FC ເພິ່ນຄອມເມັນມານະ ພີ່ນ້ອງເອີຍເນາະ ວ່າ ສົມມຸດວ່າໃຫ້ເຈົ້າມາຢູ່ນຳສາວແຕວຊີ້ນະ ເຈົ້າຊິເມືອບໍ່? ບໍ່. ບໍ່ເມືອ? ໂດຍ. ພີ່ນ້ອງເອີຍເນາະ ແຕ່ວ່າເຮົາກໍຍັງບໍ່ໄດ້ຖາມສາວແຕວ ສົມມຸດວ່ານ້ອງເພິ່ນຊິເມືອຢູ່ນຳນີ້ ເພິ່ນຊິວ່າແນວໃດຊີ້ນະ. ເຮົາກໍ ອັນນີ້ຖາມລອງເບິ່ງຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າໃນສ່ວນໂຕເຈົ້ານະ ແມ່ນບໍ່ເມືອເນາະ. ໂດຍ. ອໍ ເປັນຫຍັງຈັ່ງວ່າບໍ່ຢາກເມືອ? ຢູ່ນີ້ກໍມ່ວນແລ້ວ. ຮະ? ຢາກຢູ່ນີ້ຫັ້ນນະ ຢູ່ນຳສາວແຕວຫັ້ນ ມັນໄປມາຍາກຫັ້ນນະ ແບບບໍ່ມີໝູ່ຫັ້ນນະ ໄປຫາກິນຫັ້ນມັນຍາກ. ວ່າແລ້ວກໍໜຶ່ງມາເຮົາກໍຄວາມຊິນເຄີຍ ຫຼືວ່າບ້ານເຮົາຢູ່ນີ້ເນາະ. ໂດຍ. ຄືເຈົ້າແຕວ ແລ້ວກໍ ນ້ອງໃຫຍ່ຢູ່ນີ້ ແລ້ວນ້ອງກໍຢາກຢູ່ນີ້. ອັນນີ້ກໍບໍ່ຕິນ້ອງເພິ່ນແຫຼະ ພີ່ນ້ອງເນາະ ໃຫຍ່ຢູ່ນີ້ ກໍໃຫຍ່ມາກັບອັນທາງນ້າບ່າວທາງນີ້ບໍ່? ໂດຍ. ອໍ ເອື້ອຍເຈົ້າເພິ່ນເຄີຍມາຫາຢູ່ບໍ່? ເຄີຍມາບໍ່? ກັບແມ່ບຸນຫັ້ນແຫຼະ. ມາມື້ໃດ? ປີກາຍນີ້. ປີກາຍນີ້ສາວແຕວກໍມານີ້ແມ່ນບໍ່? ໂດຍ. ໂອ້ ເພິ່ນວ່າຈັ່ງໃດແດ່ ເພິ່ນມາຢ້ຽມ? ເພິ່ນວ່າຊິເມືອຢູ່ນຳເອື້ອຍບໍ່ ແລ້ວນ້ອງກໍບອກວ່າບໍ່. ອໍ ເພິ່ນເຄີຍມາຫາເຈົ້າແລ້ວເນາະ ເຄີຍມາຖາມຕົວຈິງແລ້ວ ວ່າຊິເມືອຢູ່ນຳເອື້ອຍບໍ່? ແຕ່ເຈົ້າວ່າບໍ່ເມືອ. ອໍ ວ່າແລ້ວກໍເຮົາເກີດຢູ່ນີ້ ໃຫຍ່ຢູ່ນີ້ເນາະ. ໂດຍ. ກໍເລີຍແບບວ່າຢາກຢູ່ແບບວ່າ ຢູ່ແບບຂອງເຮົາເອງເນາະ. ໂດຍ. ຄັນຄືວ່າເມືອຫາສາວແຕວກັບເພິ່ນກະຄອບຄົວຂອງເພິ່ນເນາະ. ໂດຍ. ລາວກໍບໍ່ຕິຫຍັງດອກ ຄືຈັ່ງທາງສາວແຕວເພິ່ນກະ ວ່າແລ້ວກໍແລ້ວແຕ່ທາງນ້ອງຜູ້ນີ້ນະເນາະ. ແລ້ວວ່າເມືອກໍແມ່ນແຕ່ວ່າລາວກໍຢູ່ໄດ້ຊີ້ນະເນາະ. ລາວບໍ່ໄດ້ວ່າຈັ່ງໃດ ເພາະວ່າເວົ້າກຳລັງຮູ້ເດ້. ແຕ່ກ່ອນກໍມາກໍບໍ່ໄດ້ຄິດວ່າເປັນນ້ອງສາວແຕວອີ່ຫຍັງນະ ກໍບໍ່ໄດ້ຮູ້ເລີຍເນາະ. ກໍເລີຍວ່າ ເອົ້າ ໄດ້ຍິນວ່າຄຳວ່າຜູ້ນັ້ນລະ ວ່າເປັນນ້ອງສາວແຕວ. ຈັກຄົນເກາະ? ເຈົ້າມີເອື້ອຍຈັກຄົນເກາະ? ເອື້ອຍຫັ້ນມີສອງຄົນ ສາມຄົນ ທັງຜູ້ວ່າເສຍຫັ້ນ. ອໍ ສາມຄົນເນາະ. ໂດຍ. ຍັງສອງບາດນີ້. ໂດຍ. ອໍ ແລະເຮືອນຊານຫຼັງນີ້ແຫຼະຊະ ອີ່ຫຼ້າ ເຮືອນຊານນີ້ເປັນເຮືອນແບບໃດ? ບໍ່ໄດ້ແມ່ນເປັນເຮືອນຂອງພໍ່ແມ່ເຮົາເອງບໍ່ ຫຼືວ່າເປັນເຮືອນກົກເຮືອນເຄົ້າບໍ່? ເຮືອນແບບໃດ? ເຮືອນໂຕນີ້ ເຮືອນນີ້ຫັ້ນ ພໍ່ແມ່ເຮັດ ແຕ່ວ່າເງິນຫັ້ນເງິນເອື້ອຍແຕວ. ໂອ້ ໄມ້ນີ້ຫັ້ນນະ ໄມ້ເຮັດໄມ້ນີ້ຫັ້ນນະ. ເພາະວ່າແລ້ວກໍແຕ່ກ່ອນນີ້ທາງສາວແຕວເພິ່ນໄປຫາເງິນຊີ້ບໍ່? ໂດຍ. ແລະເພິ່ນຝາກເງິນມາທາງໃຫ້ແມ່ຊີ້ບໍ່? ໂດຍ. ຕອນເພິ່ນຍັງບໍ່ມີຄອບຄົວ. ອໍ ວ່າແລ້ວກໍເຮືອນຊານຫຼັງນີ້ນະ ແຕ່ຄາວແບບວ່າທາງສາວແຕວຢູ່ນຳເນາະ. ໂດຍ. ແຕ່ວ່າ ແຕ່ທາງສາວແຕວຍັງບໍ່ໄດ້ມີຄອບມີຄົວນະ ເພິ່ນໄປຫາເງິນແຫຼະ ໄດ້ເງິນໄດ້ຄຳແລ້ວຝາກມາໃຫ້ທັງພໍ່ທັງແມ່. ໂດຍ. ແຫຼະ ຊື້ໄມ້ຊື້ຕອກແຫຼະເຮັດເນາະ. ໂດຍ. ແນວນັ້ນບໍ່ ພີ່ນ້ອງເອີຍ. ເປັນເງິນຂອງທາງເອື້ອຍເນາະ. ໂດຍ. ດຽວເພິ່ນເຮັດເພິ່ນຫາແຫຼະ ຝາກມາໃຫ້ແມ່ ແມ່ເຮັດເຮືອນ. ໂອ້ ແລ້ວບັດນີ້ເຮືອນກໍບໍ່ແລ້ວຊ້ຳບາດນີ້. ເປັນແບບນັ້ນພີ່ນ້ອງເອີຍ. ແຕ່ກ່ອນນະເຮັດກໍແລ້ວຢູ່ຕິລະ ກໍແລ້ວຢູ່ເນາະ ແຕ່ວ່າມັນ ໂດຍ ຝາມັນເພນຳຫຼັງເນາະ. ໂດຍ. ຈົນໄດ້ຢູ່ໄດ້ນອນແມ່ນບໍ່ ເຮືອນນະ? ໂດຍ. ເອົາ ກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມີແຕ່ມາຖາມເບິ່ງເລື່ອງແບບນີ້ແຫຼະ. ມື້ນີ້ກໍໄດ້ ເຮົາກະມາຖາມໄຖ່ເບິ່ງຫັ້ນນະວ່າ ເພາະວ່າທາງ FC ເພິ່ນຮູ້ວ່າເປັນນ້ອງສາວແຕວແຫຼະ. ເອົ້າ ຄືບໍ່ໃຫ້ນ້ອງເພິ່ນເມືອຢູ່ນຳມັນເອື້ອຍຊີ້ນະ? ເຮົາກໍເລີຍມາຖາມຈາກທາງນ້ອງເອງເນາະ ວ່ານ້ອງຊິຕອບແນວໃດແມ່ນບໍ່ລະພີ່ນ້ອງເອີຍ. ຄັນຖືວ່ານ້ອງເພິ່ນວ່າບໍ່ເມືອກະບໍ່ເປັນຫຍັງພີ່ນ້ອງເອີຍເນາະ ແລ້ວກໍແລ້ວແຕ່ທາງນ້ອງເພິ່ນ ເພາະວ່າເຮົາກະ ມັນກະຕ້ອງໄດ້ຄຸຍກັບສາວຊຸມສາວແຕວອີກໄດ໋ພີ່ນ້ອງເອີຍເນາະ. ຄືວ່ານ້ອງເພິ່ນກະ ເພິ່ນຢືນຢັນແລ້ວວ່າບໍ່ເມືອ ເພິ່ນຢາກຢູ່ບ້ານເຮົາເອງ ຄວາມຊິນເຄີຍເນາະນ້ອງ. ເຮົາກໍຢູ່ນີ້ ຄືໃນກໍລະນີວ່າ ທ່ານໃດທີ່ວ່າເພິ່ນຢາກຊ່ອຍຫຍັງກະແມ່ນໄດ້ປັບປຸງເຮືອນນີ້ເນາະ. ໂດຍ. ປັບປຸງເຮືອນເຮືອນຊານນີ້ ໃສ່ຝາໃຫ້ພີ່ນ້ອງເອີຍ. ແຕ່ເລື່ອງຝາກະຟັງເບິ່ງພີ່ນ້ອງເອີຍເນາະ ກະຄ່າວໆຢູ່ ວ່າແສນຄິດວ່າກະມີຜູ້ໃຫຍ່ເພິ່ນຖາມມາຢູ່ເນາະ. ແຕ່ວ່າກະຜູ້ໃດເທົ່າໄດ້ຊື້ເຂົ້າມາ ອາດຊິແຈ້ງພີ່ແຈ້ງນ້ອງເພີ່ມເຕີມອີກເລີຍພີ່ນ້ອງເອີຍເນາະ ເພາະວ່າມີທາງຜູ້ໃຫຍ່ເພິ່ນຖາມມາຢູ່ຫຼາຍ. ຜູ້ໃດເທົ່າຈັ່ງໃດກະເພິ່ນບອກເພີ່ມເຕີມມາແລ້ວກະ ບ່າວຈັ່ງຊິຊື້ມາໃຫ້ເດີ. ໂດຍ. ຊິຊື້ຝາມາໃຫ້ແຫຼະ ຊື້ຝາມາໃຫ້ແຫຼະ. ນ້າບ່າວເຈົ້າເພິ່ນເຮັດໄດ້ຢູ່ເນາະ? ໂດຍ. ເພາະວ່າໄມ້ເຊັນໄມ້ຫຍັງກໍເອົາໂຕເກົ່າກໍໄດ້ດອກເນາະ ເພາະວ່າມັນກໍມີຢູ່. ຄັນວ່າໃສ່ຝາໃໝ່ກໍເຮົາຕ້ອງທຳຄວາມສະອາດເປັນເລື່ອງໝ່ອງຢູ່ໝ່ອງນອນເນາະ. ໝ່ອງຢູ່ໝ່ອງນອນນັ້ນແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍຍັງບໍ່ມີຫຍັງເດ້. ຄັນເຮົາໄດ້ໃສ່ຝາ ເຮັດປັບປຸງໃໝ່ກໍເປັນຕາຢູ່ດອກເນາະ. ກໍຊິບໍ່ຢ້ານປານໃດແມ່ນບໍ່ລະ? ຕ້ອງເຮັດມີປະຕູເດ້ ເຫັນບໍ່ເນາະ? ແຕ່ບໍ່ກ້ານອນເລີຍ ກໍມີປະຕູເນາະ. ໂດຍ. ໃຫ້ເປີດປະຕູໃຫ້ລະບ່າວແດ່ ເພິ່ນຊ່ອຍເຮັດໃຫ້ພີ່ນ້ອງເອີຍ. ປະມານນັ້ນແຫຼະພີ່ນ້ອງເອີຍ ທີ່ວ່າເຮົາເຂົ້າມາມື້ນີ້ກໍໄດ້ຮູ້ໄດ້ຟັງຈາກທາງນ້ອງເພິ່ນແລ້ວ. ມື້ນີ້ແມ່ບຸນເພິ່ນເຂົ້າມາກະນຶກວ່າເພິ່ນຊິພາສາວແຕວເພິ່ນເຂົ້າມານຳອີກເນາະມື້ນີ້. ເພາະວ່າເຫັນເພິ່ນໄປອັນນັ້ນເດ້ ເຫັນເພິ່ນໄປບ້ານສາວແຕວຢູ່ພີ່ນ້ອງເອີຍ. ພວມອັນວ່າເຂົ້າມາກິນນີ້ກໍພໍ້ເພິ່ນຢູ່ ສວນທາງກັບເພິ່ນຢູ່. ເຮົາມີແຕ່ອົດທົນສູ້ໄປໄດ້ເລີຍຫຼານເດີ. ໂດຍ. ແຕ່ວ່າເລື່ອງວຽກເລື່ອງງານກໍຍັງບໍ່ທັນໄດ້ມີຫວັງໄປເນາະ. ໂດຍ. ຢູ່ບ້ານຊະກ່ອນ ຢູ່ເຮືອນຢູ່ຊານຊະກ່ອນນັ້ນແຫຼະພີ່ນ້ອງເອີຍ. ອົດທົນໄປ ຄ່ອຍເຮັດຄ່ອຍຫາໄປ ແລະ ມີຫຍັງຮັບຈ້າງກໍໄປ. ໂດຍ. ມີຫຍັງຮັບຈ້າງກໍຮັບຈ້າງໄປນະ ພໍໄດ້ເງິນໃຊ້ເງິນຈ່າຍພີ່ນ້ອງເອີຍ. ຊັ້ນແຫຼະຊັ້ນເນາະ. ນັ່ງໄປນັ່ງມາກໍຮ້ອນແລ້ວບາດນີ້. ບ້ານເຈົ້ານີ້ເປັນບ້ານຫຍັງເກາະ? ບ້ານນາໄລ. ບ້ານນາໄລເນາະ. ໂດຍ. ເມືອງອາດສະພອນບໍ່ ຫຼືວ່າເມືອງ ເມືອງອາດສະພັງທອງ. ເມືອງອາດສະພັງທອງເນາະ. ໂດຍ. ອໍ ເມືອງອາດສະພັງທອງພີ່ນ້ອງເອີຍ ບ້ານນາໄລ. ເອົາ ກໍມີແຕ່ເປັນກຳລັງໃຈທາງນ້ອງເພິ່ນນັ້ນແຫຼະ ສູ້ໆຕໍ່ໄປພີ່ນ້ອງເອີຍ. ແຕ່ວ່າເລື່ອງຜ້າກະຕ່ານນີ້ປະມານ 15 ແຜ່ນເລີຍພີ່ນ້ອງເດີເນາະ. ແຕ່ວ່າເປັນສ້ອມແຊມໃໝ່ ຫຼືວ່າເຮັດຫ້ອງໃໝ່ໃຫ້ນ້ອງເພິ່ນເນາະ ແລ້ວກະເປັນເຄື່ອງຢູ່ເຄື່ອງນອນນັ້ນແຫຼະພີ່ນ້ອງເອີຍ. ທາງວ່າຈິດເພິ່ນພາກັນ ໂອ້ ວ່າຊິໄປຫານ້ອງມະລິບໍ່ເນາະ? ໄກບໍ່ນາເພິ່ນ? ນາໃຜ? ນານ້ອງມະລິບໍ່ ຊິວ່ານະ? ບໍ່ໄກດອກນີ້ ຕິດຢູ່ໃນຫ້ວຍນີ້ເດ້. ບໍ່ ຕິດຢູ່ຫ້ວຍບໍ່? ໂດຍ. ເປັນພີ່ນ້ອງກັນບໍ່ກັບເພິ່ນ? ບໍ່ແມ່ນພີ່ນ້ອງ ແຕ່ເຄີຍຢູ່ນຳກັນ. ອໍ ຄົນຮູ້ຈັກກັນບໍ່? ໂດຍ. ອໍ ເພາະວ່າເພິ່ນກໍເປັນຄົນແນະນຳພີ່ນ້ອງເນາະ ແນະນຳທາງນ້ອງມະລິນີ້ແຫຼະ ທາງນ້ອງອັນ ນ້ອງຫຍັງ ນ້ອງລຳຄານເນາະ. ເພິ່ນພາກັນມາໃສສາລະເນາະ? ມາແຕ່ໂຮງຮຽນເດັກນ້ອຍນະ. ມາແຕ່ໂຮງຮຽນບໍ່? ໂດຍ. ເລີກໂຮງຮຽນ. ໄປຫຍັງລະ? ຮະ? ວ່າຈິດ ເອີຍ ສາພີ່ເອີຍ ໄປໃສບໍ່ມີຫຍັງເລີຍຫຼ້າເດີ. ໂດຍ. ຄືເກົ່າແຫຼະ ມື້ນີ້ມີແຕ່ຊິເອົາເງິນນີ້ແຫຼະໃຫ້ເດີ. ໂດຍ. ເກັບໄວ້ໄດ້ເດີ. ໂດຍ. ເກັບໄວ້ຕິດຖົງຕິດໄຖ່ໄວ້ເດີ. ໂດຍ. ຟັງກ່ອນພີ່ນ້ອງເອີຍ. ນ້ອງເພິ່ນຕິດຖົງຕິດໄຖ່ໄວ້ ເຮົາກໍມາກໍບໍ່ມີຫຍັງດອກ ຍັງບໍ່ທັນໄດ້ ຍັງບໍ່ໄດ້ມີຂ່າວອີ່ຫຍັງດອກພີ່ນ້ອງເນາະ ຍັງບໍ່ໄດ້ມີຂ່າວຫຍັງມາແຈ້ງນ້ອງເພິ່ນດອກ. ແຕ່ວ່າເລື່ອງຜ້າກະຈາດກໍຄ່າວໆຢູ່ເນາະ ແຕ່ວ່າມື້ໃດຊິໄດ້ກໍຍັງບໍ່ທັນຮູ້. ດຽວບ່າວຊິມາ ເຂົ້າມາອີກ ຜູ້ຍິງຜູ້ໃດພີ່ນ້ອງເອີຍ ຄັນວ່າໄດ້ຊື້ມາຫຍັງມາກໍຈັ່ງວ່າກັນເນາະນ້ອງເນາະ. ໂດຍ. ຈັ່ງເຮັດພີ່ນ້ອງເອີຍ. ໄປແລ້ວຊິເອົາເງິນໃຫ້ນ້ອງເພິ່ນ ພໍໄດ້ຕິດຖົງຕິດໄຖ່ໄວ້ພີ່ນ້ອງເອີຍ. ເຮົາກໍບໍ່ໄດ້ຊື້ຫຍັງມາຕ້ອນນ້ອງເພິ່ນເນາະ ເນາະ. ໂດຍ. ຂອບໃຈເດີ. ໄປໃສ່ພີ່ນ້ອງເອີຍເນາະ ທາງເຮົາກໍຈະຂໍຕົວລ່ຳລາໄປກ່ອນເນາະ. ມື້ນີ້ກໍມາຖາມໄຖ່ເລື່ອງນ້ອງເພິ່ນນີ້ແຫຼະ ນ້ອງລຳຄານ ເພິ່ນກໍເປັນນ້ອງສາວຂອງທາງສາວແຕ໋ວພີ່ນ້ອງເອີຍເນາະ. ເພາະວ່າເມື່ອກ່ອນນະກະຄູທຳເອົາຄຳ ວ່າຊັ້ນກໍໄດ້ ມາຖາມໄຖ່ເພິ່ນອີກຮອບໜຶ່ງເນາະ. ແຕ່ວ່າເລື່ອງຖາມໄຖ່ນ້ອງເພິ່ນວ່າຊິເມືອຢູ່ນຳສາວແຕ໋ວບໍ່ນີ້ກະ ເພິ່ນບໍ່ເມືອ ເພາະວ່າເມື່ອກ່ອນເພິ່ນກໍເຄີຍມາຢູ່ຕົວະນ້ອງເນາະ. ໂດຍ. ເອົາ ໂອເຄແລ້ວລະເດີ ເຮົາຊິກັບສາກ່ອນເນາະ. ໂດຍ. ໂຊກດີເດີ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ຫຼືວ່າຊົດຊ່ອຍນ້ອງເພິ່ນເຂົ້າມາພີ່ນ້ອງເອີຍເນາະ. ໄປ ຂໍຕົວລ່ຳລາໄປກ່ອນເນາະ ສະບາຍດີເດີພີ່ນ້ອງເດີເນາະ. ໂດຍ.